ກ່ອນຊິເຕີມເນາະ ຊິໃຫ້ເບິ່ງເງິນເລີຍ ໃຫ້ລະອຽດເລີຍເນາະ 122 ເນາະ ເບິ່ງເງິນຢູ່ໃນບັນຊີຂອງຂ້າພະເຈົ້າເລີຍ ເງິນໃນເບີວ່າຊັ້ນຊະເນາະ. ຕອນນີ້ເງິນໃນເບີຂອງຂ້ອຍມີ 16,038 ກີບເນາະ ເບີໂທ 95452465 ເນາະ. ຂ້າພະເຈົ້າຊິລອງເຕີມໃສ່ເບີນີ້ ແລ້ວກໍມີເງິນເທົ່ານີ້ເນາະ ຂ້າພະເຈົ້າຊິລອງເຕີມໃສ່ 5000 ເບິ່ງເນາະ ມັນຈະເປັນ 21,000 ປາຍເນາະ 21,038 ກີບເນາະ. ເຮົາມາສັງເກດເບິ່ງນຳກັນເລີຍເນາະ ສົມມຸດວ່າຂ້ອຍເຂົ້າໄປແອັບອີກຄັ້ງໜຶ່ງເນາະ ຂໍໂທດ ເຂົ້າຜິດເນາະ. ຫຼັງຈາກຂ້ອຍເຂົ້າແອັບແລ້ວເນາະ ຂ້ອຍກໍສາມາດເຂົ້າໄປເຕີມເງິນເລີຍ ໂດຍການກົດເຂົ້າບ່ອນສາມຂີດນີ້ເນາະ ເຂົ້າບ່ອນຕື່ມມູນຄ່າໂທ. ຫຼັງຈາກເຂົ້າມາບ່ອນຕື່ມມູນຄ່າໂທແລ້ວ ຂ້າພະເຈົ້າກໍຈະຕື່ມໃສ່ອັນເບີໂທຂອງຂ້າພະເຈົ້າເນາະ ທີ່ມື້ກີ້ນີ້. ກ່ອນຊິໃສ່ເບີໂທຕ້ອງໃສ່ 20 ກ່ອນເນາະ ກໍຄືເບີໂທກໍໃສ່ 20 ຄວາມໝາຍກໍຄື 020 ຫັ້ນແຫຼະ ແຕ່ວ່າເຮົາເອົາສູນທາງໜ້າອອກເນາະ ເອົາແຕ່ 20. ຄັນເບີຕັ້ງໂຕະກໍໃສ່ 30 ຄັນເບີ 021 ກໍໃສ່ 21 ກ່ອນ ແລ້ວຈຶ່ງຕາມດ້ວຍເບີເນາະ ກໍຄືເບີຂ້າພະເຈົ້າເນາະ ກໍຄືມື້ກີ້ນີ້ 95452465 ເນາະ. ຫຼັງຈາກນັ້ນກໍກົດຕໍ່ໄປເນາະ ໃຫ້ລະບົບກວດສອບວ່າມັນມີເບີແທ້ບໍ່. ມີເນາະ ມັນເປັນລະເບີຂອງ Unitel ສະແດງວ່າຂ້າພະເຈົ້າຢາກເຕີມ 5000 ເນາະ ສາມາດກົດເລືອກເລີຍເນາະ ອັນຈຳນວນເງິນ ຫຼືວ່າທ່ານບໍ່ພໍໃຈ ທ່ານຢາກເຕີມເທົ່າໃດກໍໄດ້ເນາະ. ສົມມຸດວ່າ ຂ້າພະເຈົ້າຈະເຕີມໃຫ້ເບິ່ງເລີຍເນາະ ສົມມຸດວ່າຂ້າພະເຈົ້າຢາກເຕີມ 6500 ເນາະ 5500 ຊະ 5500 ເນາະ. ເອົ້າ ຂຽນ 5500 ກໍຜິດບັດນີ້ 5500 ເນາະ ມັນຈະເປັນຈັ່ງຊີ້ເນາະ. ໃຫ້ສັງເກດເບິ່ງເນາະ ເງິນໂບນັດຂອງ 5500 ມັນຈະມາຂຶ້ນ 5% ຂອງ 5500 ມັນຈະມາຂຶ້ນຢູ່ນີ້ເນາະ ຢູ່ບ່ອນ V point ນີ້ເນາະ. ສ່ວນເງິນທີ່ເຮົາເຕີມມັນຢູ່ນີ້ເນາະ ມັນຈະຫັກອອກໄປ 5500 ເນາະ. ເຮົາມາສັງເກດເບິ່ງເນາະ 22,000 ເນາະ 5500 5% ຂອງ 5500 ກໍຊິມີຢູ່ປະມານຢູ່ 200 ປາຍເນາະ. ລອງເບິ່ງວ່າເຮົາຊິໄດ້ 22,200 ປາຍບໍ່ເນາະ ກໍລອງເບິ່ງ ບໍ່ 200 ປາຍກໍ 300 ນີ້ແຫຼະເນາະ. ສັງເກດເບິ່ງດີໆເນາະ ເຮົາຈະໄດ້ 5% ທຸກຄັ້ງທີ່ເຮົາເຕີມວ່າຊັ້ນຊະ ເຕີມປຸບເຮົາກໍໄດ້ປັບເນາະ. ເຮົາລອງເຕີມເບິ່ງເລີຍເນາະ ກົດເຕີມເງິນເລີຍ ເບີນີ້ເນາະ. ຫຼັງຈາກເຕີມປຸບ ທາງສູນ Unitel ກໍຈະສົ່ງຂໍ້ຄວາມມາວ່າເຮົາໄດ້ເຕີມເງິນເນາະ. ສັງເກດເບິ່ງນຳກັນເນາະ ຢືນຢັນ ປັບເນາະ ສະແດງວ່າເຮົາ success ນີ້ເນາະ ກໍສະແດງວ່າສຳເລັດແລ້ວເນາະ. ບີບໂອເຄເລີຍເນາະ. ສັງເກດເບິ່ງເນາະ ເງິນເຮົາມື້ກີ້ນີ້ 20,000 ເນາະ ມັນຈະຕັດໄປ 5500 ກໍເຫຼືອ 14,500 ແມ່ນບໍ່? ນີ້ເນາະ ຖືກຕາມທີ່ເຮົາເວົ້າເລີຍເນາະ ກໍຄືເຫຼືອໄດ້ 22,200 ປາຍ ແຕ່ມັນລວມກັບເງິນທີ່ເຮົາມີຢູ່ແລ້ວມັນຈະເປັນ 300 ເນາະ. ເດ້ ພໍດີເລີຍເນາະ ໂຕນີ້ກໍພໍດີ Unitel ບອກມາເລີຍເນາະ. ລອງເຂົ້າໄປເບິ່ງເລີຍ ໂຕໃດລະເນາະ ໂຕນີ້ເນາະ ນີ້ເນາະ ເດ້ ສູນ Unitel ບອກວ່າເຮົາໄດ້ເຕີມເງິນສຳເລັດແລ້ວ 5500 ເນາະ ໃນເວລາ 19 ໂມງ 24 ເນາະ ດຽວນີ້ 19 ໂມງ 25 ເນາະ ກະຖືວ່າ real time ເລີຍເນາະ. ເຕີມປຸບມັນກໍຈະມາປັບເລີຍ ງ່າຍໆເນາະ ສາມາດເຕີມໃຫ້ເບີໃດກໍໄດ້ເນາະ ເບີເພື່ອນ ເບີແຟນ ເບີໃຜກໍໄດ້ ກໍສາມາດເຕີມໄດ້ເນາະ. ມັນກໍຈະມີແນວນີ້ ຂໍ້ດີກໍແບບເຮົາບໍ່ຕ້ອງອອກໄປຊື້ຢູ່ຮ້ານ ໄປຊື້ຢູ່ຮ້ານແມ່ນໃຜກຳໄລ ແມ່ຄ້າກຳໄລ. ອັນນີ້ເຮົາໄດ້ຄວາມສະດວກສະບາຍ ເຕີມເອງ ໄດ້ກຳໄລເອງພ້ອມເນາະ ເປັນການຢອດຫຼຽນ ແຕ່ລະມື້ທີ່ທ່ານເຕີມ ທ່ານກໍເປັນການຢອດຫຼຽນລົງມານີ້ ສະແດງວ່າທ່ານກໍເປັນການປະຢັດເງິນຂອງທ່ານໄປໃນໂຕເລີຍວ່າຊັ້ນຊະ. ເຕີມເທົ່າໃດເຮົາກໍຢອດຫຼຽນເທົ່ານີ້ ເຕີມເທົ່າໃດເຮົາຢອດຫຼຽນເທົ່ານີ້ຊີ້ນະ. ແລ້ວຫຼັງຈາກເງິນຢູ່ນີ້ເຈົ້າມີຫຼາຍເນາະ ກໍຄື 22,000 ຈົນຮອດແສນເນາະ. ສົມມຸດວ່າເງິນຮອດແສນ ເຈົ້າຢາກໂອນອອກມາບັນຊີທະນາຄານກໍໄດ້ ຫຼືເຈົ້າຈະໂອນຂຶ້ນໄປເປັນເງິນໄວ້ເຕີມກໍໄດ້ເນາະ. ສັງເກດເບິ່ງ ຊິເຮັດວິທີ ສົມມຸດວ່າໂອນເງິນໄວ້ຂຶ້ນໄປເຕີມເນາະ ຄືຂ້ອຍມີ V point 22,000 ເນາະ ຂ້ອຍຊິໂອນໄວ້ໄປເຕີມເນາະ. ບັດນີ້ຂ້ອຍຢາກໂອນ ຂ້ອຍກໍເຂົ້າມາບ່ອນສາມຂີດນີ້ເນາະ ແລ້ວກໍເຂົ້າບ່ອນຫ້ອງຄະແນນເນາະ ແລ້ວຂ້ອຍກໍມາບ່ອນປ່ຽນເນາະ ປ່ຽນເງິນ ປ່ຽນ V point ເປັນ T point ເນາະ. ຂ້ອຍຈະປ່ຽນ 5500 ເນາະ ໃຫ້ມັນເປັນ 20,000 ຄືເກົ່າ ລອງເບິ່ງເນາະ. ຂ້ອຍກໍບີບຈຳນວນເງິນໃສ່ເລີຍ 5500 ເນາະ. ຫຼັງຈາກນັ້ນຂ້ອຍກໍກົດຕົກລົງ ບີບໂອເຄ. ສັງເກດເບິ່ງວ່າເງິນມັນຈະຂຶ້ນມານີ້ເນາະ 5500 ມາເປັນ 20,000 ເນາະ. ໂອເຄເນາະ ກໍມີແຕ່ສ່ຳນີ້ເນາະ ງ່າຍໆເນາະ ສາມາດປະຢັດເງິນຊ່ວຍພໍ່ຊ່ວຍແມ່ໄດ້ເນາະ ແລ້ວກໍເປັນເງິນອອມ ເງິນອອມຂອງເຮົາ ສາມາດເອົາໄປໄວ້ເຕີມຕໍ່ໜ້າເນາະ. ຄິດວ່າສົມມຸດວ່າເຈົ້າມີໝູ່ຫຼາຍ ຫຼືວ່າມີລູກຄ້າຫຼາຍເນາະ ເຕີມໃຫ້ລູກຄ້າເຈົ້າກໍໄດ້ກຳໄລເຈົ້າເອງ ເຕີມຮອດ 100,000 ກໍໄດ້ເທົ່າໃດ 5,000 ເຕີມ 1,000,000 ກໍໄດ້ 50,000 ເນາະ. ເງິນ 1,000,000 ກໍບໍ່ແມ່ນຍາກດອກ ເຕີມ 1,000,000 ນີ້ປະມານມື້ໜຶ່ງສອງມື້ກໍໄດ້ລະ ເພາະຄັນເຮົາມີລູກຄ້າຫຼາຍ ຄັນເຮົາຢູ່ໂຮງຮຽນບໍ ຢູ່ທະຫານຕຳຫຼວດນີ້ ແນ່ນອນເລີຍ ເຕີມສະດວກສະບາຍ ເຂົາມີແຕ່ແຊັດມາແລ້ວບອກເຮົາເຕີມ ເຂົາຂີ້ຄ້ານຂູດ ບໍ່ຈຳເປັນຕ້ອງຂູດເນາະ ເຮົາເຕີມອອນລາຍເຂົາເລີຍ ເອົາເບີມາໃຫ້ເຮົາ ເຮົາກໍໂອນໃຫ້ ແລ້ວກໍລຽບຮ້ອຍເນາະ ງ່າຍໆເນາະ. ຂໍຂອບໃຈເນາະ ກໍມີແຕ່ສ່ຳນີ້.